ສະບາຍດີທຸກຄົນ, ມື້ນີ້ກະຊິມາໃຫ້ເບິ່ງວິທີເຮັດນັອດປັບສະປຣິງໃສ່ທ້າຍເນາະ, ປັບສະປຣິງໃສ່ທ້າຍ ເພາະວ່າປືນໂຕນີ້ຊິໃສ່ທ້າຍໄມ້ ບໍ່ໄດ້ໃສ່ທ້າຍຢາງ ຫຼືວ່າທ້າຍ MC ເນາະ. ຊິໃສ່ທ້າຍໄມ້ ກໍຄືເຮົາເຮັດເປັນບ່ອນປັບສະປຣິງເນາະ, ເຮັດແບບນີ້ ນັອດ 12 ນັອດ 12 ເດີ ເຮັດວ່ານັອດ 14 ກໍໄດ້ ຕາມກຽວ ກຽວເປັນນັອດ 14 ກໍໄດ້. ບ່ອນຮອງສະປຣິງມັນໃຫ້ເຮັດແບບນີ້ແລ້ວກໍແລ້ວ ປັບເຂົ້າປັບອອກໄດ້. ນີ້ຂະໜາດສະປຣິງ ກໍໃສ່ເລີຍ ໃສ່ກົ້ນນີ້ເລີຍ ນີ້ ອັດໃສ່ກົ້ນນີ້. ວ່າເຮົາຊິຕັນເລີຍກໍໄດ້ຢູ່ ແຕ່ວ່າເວລາເຮົາຢາກປັບແຮງປັບຄ່ອຍ ປັບສະປຣິງມັນປັບບໍ່ໄດ້ເນາະ. ສະນັ້ນເຮົາຕ້ອງໄດ້ແຕ່ງເຮັດຕົວປັບສະປຣິງໃສ່ກົ້ນມັນ ເພາະວ່າເຮົາໃສ່ຊຸດທ້າຍໄມ້ ມັນຊິໄດ້ເອົາກົ້ນນັ້ນ ຕົວທີ່ວ່າມັນພັບໄດ້ຫັ້ນນະ ອອກແລ້ວມັນຊິເຫຼືອເປັນກົ້ນແບບນີ້. ມັນອັດເລີຍ ມັນຊິບໍ່ມີບ່ອນປັບ ບ່ອນໃຫ້ປັບສະປຣິງ ປັບຄ່ອຍປັບແຮງ ເຮົາກໍເລີຍໄດ້ແຕ່ງໃສ່ເອົາ ແຕ່ງໃສ່ແບບນີ້ເນາະ. ຕົວນີ້ເປັນຊຸດງານ ຊຸດ K2 ເດີ K2 ກຳລັງຊິຂຶ້ນທ້າຍ ໃສ່ທ້າຍໄມ້. ດຽວຖ້າເບິ່ງຕອນໃສ່ທ້າຍໄມ້ແລ້ວວ່າມັນຊິເປັນຈັ່ງໃດ ຊິງາມບໍ່ ຊິຄັກບໍ່ ຊິເອົາລົງຄລິບໃຫ້ເບິ່ງໃໝ່ເດີທຸກຄົນ. ເອົາ ຄລິບນີ້ຈົບພໍເທົ່ານີ້ກ່ອນ ຄລິບນີ້ນະ. ສຳລັບຜູ້ໃດທີ່ຢາກໃສ່ທ້າຍໄມ້ກໍໃຫ້ເຮັດແບບນີ້ເດີ ຄັນວ່າຢາກໃຫ້ມັນປັບສະປຣິງໄດ້ເນາະ. ຄັນວ່າຊິຕັນເລີຍກໍໄດ້ຢູ່ ແຕ່ວ່າມັນຢາກປັບແຮງປັບຄ່ອຍ ມັນປັບບໍ່ໄດ້ເລີຍ ມັນປັບໄດ້ແຕ່ຢູ່ແຣັກຢ່າງດຽວ ປັບໄດ້ແຕ່ຢູ່ແຣັກຢ່າງດຽວ. ຄືອັນນີ້ນີ້ປັບຢູ່ສະປຣິງໄດ້ ອັນນີ້ນະ ມັນກະຊ່ວຍໄປອີກທາງໜຶ່ງ ຄັນເຮົາປັບໄດ້ ລົມເຮົາຢາກປັບປະຢັດ ມັນກໍປະຢັດໄດ້ຊີ້ນະ. ບອກແກນວາວນຳ ຜູ້ໃດຢາກໃຫ້ປະຢັດລົມນະ. ເອົາ ຄລິບນີ້ຈົບພໍເທົ່ານີ້ກ່ອນເນາະ. ເທື່ອໜ້າແລ້ວໃສ່ທ້າຍໄມ້ແລ້ວ ຊິເອົາມາໃຫ້ເບິ່ງອີກເດີ ລົງໃຫ້ເບິ່ງອີກບາດໜຶ່ງ.